ປາຍອນນີ້ຄືວ່າໂລລະແສນ ຂີດລະ 10,000 ນະ ໂຕນີ້ຖືວ່າສຸດຍອດເລີຍພີ່ນ້ອງເນາະ. ໂອເຄເນາະ. ນີ້ ໂຕນີ້ກໍແມ່ນ ນີ້ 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 ເຫັນບໍ່ນີ້? ໂຕນີ້ໂລລະແສນ. ນີ້ ໂຕນີ້ກໍແມ່ນໃນມື. ໂຕໃດ? ນີ້ໃນມືລະນີ້. ອັນນີ້ກໍອັນດຽວກັນບໍ່? ອັນດຽວ. ຍອນຄົນ ຍອນຄືກັນນະ. ຍອນຄົນລະຍອນເນາະ. ລາຄາດຽວບໍ່? ຍອນຄົນລະຍອນ ລາຄາດຽວເດ້ພີ່ນ້ອງເນາະ. ມັນມີສອງປະເພດເນາະ ກໍຊິມີຄວາມແຕກຕ່າງແລ້ວເຂົາເນາະ. ສະບາຍດີ ມື້ນີ້ເຮົາຊິພາມາຫາປາເດີພີ່ນ້ອງເນາະ. ນີ້ເປັນລິມໂຂງບ້ານທ່າຫົວຊ້າງເດີພີ່ນ້ອງເນາະ. ຈັກໜ້ອຍຈະຖືກຄິວເຮົາອອກຫາປາ ອອກເຮືອພີ່ນ້ອງເນາະ ບ້ານທ່າຫົວຊ້າງເດີເນາະ. ໄປກັນເລີຍ ຊິໄດ້ປາຫຼາຍສ່ຳໃດ ໄປເບິ່ງກັນເລີຍເນາະ. ເຮົາກຳລັງຊິອອກ ລອບເຮົາອອກພີ່ນ້ອງເນາະ ລອບເຮົາອອກເນາະ. ເຮົາກຳລັງອອກຈາກທ່າເຮືອເນາະ ນີ້ເຫັນບໍ່ ບັນຍາກາດພີ່ນ້ອງ ມາໃຫ້ເຫັນເດີ. ນີ້ເຮົາອອກມາກາງແມ່ນ້ຳແລ້ວເນາະ. ເຮົາຊິໄປໄຫຼມອງນຳເຂົາເນາະ ລຸງອຶ່ງຊິໄປໄຫຼມອງນຳເຂົາເນາະ. ບັນຍາກາດກາງນ້ຳເນາະພີ່ນ້ອງເນາະ ກາງນ້ຳເດີເນາະ ແບບສະບາຍໆເດີເນາະພີ່ນ້ອງເນາະ. ຕອນນີ້ເຮົາຢູ່ກະໂຕະກາງລິມໂຂງພີ່ນ້ອງເນາະ. ນີ້ເຫັນບໍ່? ກາງນ້ຳເລີຍ. ເອີ ກາງນ້ຳໄດ໋ນີ້ພີ່ນ້ອງ ສຸດຍອດເລີຍພີ່ນ້ອງເນາະ. ຝັ່ງນີ້ກໍຈະເປັນອຳເພີຫວ້ານໃຫຍ່ເນາະ ແຕ່ທີ່ເຮົາຢູ່ນີ້ກາງແມ່ນ້ຳໂຂງພີ່ນ້ອງເນາະ. ມາໄຫຼມອງພີ່ນ້ອງ ມາໄຫຼມອງ ເບິ່ງວ່າຊິໄດ້ສ່ຳໃດເນາະ. ມັນກໍຈະມີຄິວເດີເຮືອເນາະ ມີຄິວເຮືອອອກເດ້ ກະຜູ້ລະ 2 ຊົ່ວໂມງ ຊົ່ວໂມງໜຶ່ງກໍແລ້ວແຕ່ເນາະ. ມັນກະອີງຕາມເຮືອຫຼາຍສ່ຳໃດອອກຫາປາເນາະ ແຕ່ລະວັນເນາະ ກະຊິມີຄວາມແຕກຕ່າງ. ແຕ່ 6 ໂມງເຊົ້າບໍ່? 6 ໂມງເຊົ້າ ຮອດຄ່ຳເນາະ. 6 ໂມງເຊົ້າ ຮະ? ທ່ຽງລະມັ້ງນີ້. ເອີ ອັນຄືການຫາປານີ້ມັນຕ້ອງຫາຊອດຄ່ຳກໍໄດ້ເນາະ. ເອີ ຮອດຈົນຄ່ຳພຸ້ນໃດ໋ພີ່ນ້ອງເນາະ ຄິວເຮືອໃຜເຮືອມັນໃດ໋ເນາະ ເນາະພີ່ນ້ອງ. ນີ້ພີ່ນ້ອງ ມາເບິ່ງວິຖີຊີວິດຊາວບ້ານຂອງຊາວລາວເຮົາເນາະ. ອາຊີບພໍພຽງ. ອາຊີບພໍພຽງ ແຖວລິມໂຂງເນາະ. ອອກຄູ່ມື້ບໍ່? ແມ່ນ. ໂອ້ ອອກຄູ່ມື້ພີ່ນ້ອງເນາະ. ຖ້າຍາມໄຮ່ຍາມນາແລ້ວກໍບໍ່ໄດ້ອອກເນາະ. ນີ້ມອງເພິ່ນເນາະ ເອົາມາໃຫ້ເຫັນວິຖີຊາວບ້ານແຖວລິມໂຂງເນາະ ພີ່ນ້ອງຊາວລາວເນາະ. ກຳລັງສາວມອງຂຶ້ນມາເນາະພີ່ນ້ອງເນາະ. ມັນກໍບໍ່ງ່າຍພີ່ນ້ອງເນາະ ເພາະວ່າວິຖີຊາວບ້ານຊາວປະມົງໂຂງນີ້ກະບໍ່ແມ່ນວ່າຊິຫາກິນງ່າຍໆເນາະພີ່ນ້ອງເນາະ ແລ້ວແຕ່ໂອກາດ ແລະກະເວລາທີ່ເຮົາຫາຫັ້ນເນາະ ມັນກະບາງຄົນກໍໄດ້ ບາງຄົນກໍບໍ່ໄດ້ເນາະພີ່ນ້ອງເນາະ. ອັນນີ້ຄືອາຊີບປະມົງລິມໂຂງເດີພີ່ນ້ອງເນາະ. ນີ້ພີ່ນ້ອງເຫັນບໍ່? ຕິດມາແລ້ວພີ່ນ້ອງ ນີ້ ຜົນງານເຮົາເຫັນບໍ່ເນາະ? ໝານ ອ່ານວ່າໂອເຄແລ້ວສ່ຳນີ້ເນາະ. ນີ້ເຫັນບໍ່ພີ່ນ້ອງ ເຫັນບໍ່? ນີ້ໆໆ ເຮົາຈັດໄປແລ້ວເນາະ. ບັກເຄິ່ງໂລບໍ່ສ່ຳນີ້ ປະມານເນາະ. ປາຫຍັງແຫຼະ? ປາ ນີ້ເຫັນບໍ່ເນາະ? ຄືເພິ່ນໃຫ້ຂ້ອຍແດ່. ໂອ້ຍ ຂອບຄຸນຫຼາຍໆເດີ ຍາພໍ່ເອີຍເນາະ. ປາຫຍັງນີ້? ກຳໃຫຍ່ແຫຼະນີ້ ກຳໃຫຍ່. ໂອ້ຍ ສຸດຍອດ ສຸດຍອດ ພີ່ນ້ອງເນາະ. ຂອງແທ້ ຂອງແທ້. ຕອນນີ້ເຮົາກັບເຂົ້າສູ່ຕາຝັ່ງເນາະ ເພາະວ່າເຮົາກະໄປດົນສົມຄວນເນາະ ເກືອບຊົ່ວໂມງໜຶ່ງເນາະພີ່ນ້ອງເນາະ. ແຕ່ວ່າເຮົາກະເບິ່ງວ່າວິຖີຊີວິດຊາວບ້ານເຂົາກະໄດ້ຢູ່ເນາະພີ່ນ້ອງເນາະ. ທ່ຽວນີ້ກະປະມານເກືອບ 50-60 ເນາະ ປະມານ 500 ບາດຕໍ່ທ່ຽວ ບາງເທື່ອເນາະ ບາງເທື່ອກະ 200-300 ແລ້ວແຕ່ໂອກາດເນາະພີ່ນ້ອງເນາະ ການຫາປາເນາະ. ນີ້ເຫັນບໍ່ເນາະພີ່ນ້ອງເນາະ ເຮົາຮອດຕາຝັ່ງແລ້ວເນາະ. ຢ່າລືມເດີພີ່ນ້ອງ ຝາກກົດໄລຕິດຕາມພ້ອມເດີ. ປາ ປາຫຍັງເກາະອັນນີ້? ປາເກາະ. ປາເກາະຈະເປັນແບບແນວຂີ້ຂົມໆ ເພິ່ນວ່າ. ເອີ ຄືປາຊີອີແຫຼະ ແຕ່ມັນຫັ້ນ ໂອ້ ເຂົາວ່າມັນແຊບກວ່າ. ບໍ່ເປະຕົວວ່າ. ແມ່ນ ໆ. ໂອ້ ພີ່ນ້ອງເອີຍເນາະ ຖືວ່າມາໃຫ້ພີ່ນ້ອງເຫັນເນາະ ປາຂີ້ຂົມພ້ອມ. ປາຄືກັນນັ້ນແຫຼະ ມັນໄປ ລາຄາແພງໃດ໋ ປາຂີ້ຂົມນີ້ກໍເນາະ. ໄດ້ໃນກ້ອງ. ກະສາມກໍພໍປາດໃໝ່ນີ້ເນາະ ກໍມອງກໍບໍ່ໄດ້. ໃກ້ບໍ່ໄດ້ເລີຍ. ນີ້ເຫັນບໍ່ພີ່ນ້ອງ ພາກັນຢູ່ຕາລົງຄັກແນ່ ລົງໄປເຮືອວ່າ ເຫັນລາວ ເກັບມາແມ່ ໄປປີ້ງໃໝ່ໆນີ້ ໄປໃໝ່ໆ ເກັບມາແມ່ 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 ອ້າຍໄປປີ້ງໃຫ້ ຄ່ອຍອອກເຮືອ. ປາຍອນນີ້ຄືວ່າໂລລະແສນ ຂີດລະ 10,000 ນະ ໂຕນີ້ຖືວ່າສຸດຍອດເລີຍພີ່ນ້ອງເນາະ. ໂອເຄເນາະ. ນີ້ໂຕນີ້ກໍແມ່ນ ນີ້ໆໆ ເຫັນບໍ່ນີ້? ໂຕນີ້ໂລລະແສນ. ນີ້ໂຕນີ້ກໍແມ່ນ ໃນມື ໂຕໃດ? ນີ້ໃນມືລະນີ້. ອັນນີ້ກໍອັນດຽວກັນບໍ່? ອັນດຽວ ຍອນຄົນ ຍອນຄືກັນນະ. ຍອນຄົນລະຍອນເນາະ. ລາຄາດຽວບໍ່? ນີ້ຍອນຄົນລະຍອນ ລາຄາດຽວເດ້ພີ່ນ້ອງເນາະ. ມັນມີສອງປະເພດເນາະ ກໍຊິມີຄວາມແຕກຕ່າງແລ້ວເຂົາເນາະ. ຈັບຊິ. ໂອເຄ ພໍລະ ຈັບມາໂລດ ຈັບມາໂລດ ຈັບຊິ ຈັບຊິ. ເອົາໂຕໃດປີ້ງນະ? ຄ້າຍຄ່ຳລົງແລງແລ້ວ ເຮົາກະຊິເມືອເນາະພີ່ນ້ອງເນາະ. ຖືວ່າໄດ້ປາກະສົມຄວນເນາະ ມາມື້ນີ້ເນາະ. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເນາະ.